ໄປທີ່ງານສະແດງສິລະປະພິເສດປະຈຳປີ 2025 ເຊິ່ງເປັນງານການກຸສົນທີ່ທາງສະມາຄົມເພື່ອຄົນພິການ ແລະ ຜູ້ດ້ອຍໂອກາດຈັດຂຶ້ນ ເພື່ອຫາລາຍໄດ້ໃນການສົ່ງເສີມວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ເຂົ້າຮ່ວມງານໃນຄັ້ງນີ້ມີເອກອັກຄະລັດຖະທູດເຢຍລະມັນປະຈຳລາວ, ມີຫົວໜ້າອົງການຮ່ວມມືເພື່ອການພັດທະນາລຸກຊຳບວກປະຈຳພາກພື້ນ, ມີຕາງໜ້າຈາກອົງການສະຫະປະຊາຊາດເພື່ອການພັດທະນາ UNDP ປະຈຳລາວ, ຜູ້ຕາງໜ້າຈາກສະຫະພາບເອີຣົບປະຈຳລາວ, ບັນດາກະຊວງ, ນັກຮຽນ ແລະ ແຂກຖືກເຊີນເຂົ້າຮ່ວມ. ຈຸດປະສົງການຈັດງານໃນຄັ້ງນີ້ແມ່ນແນໃສ່ການຊ່ວຍເຫຼືອຜູ້ດ້ອຍໂອກາດ, ລວມທັງຄົນພິການທີ່ຢູ່ໃນຊຸມຊົນນະບົດ ທີ່ຍັງລໍຄອຍການສະໜັບສະໜູນ. ເຂດຊົນນະບົດແມ່ນພື້ນຖານອັນສຳຄັນຂອງປະເທດ. ການພັດທະນາພື້ນຖານໂຄງລ່າງ, ການສຶກສາ, ສາທາລະນະສຸກ, ກະສິກຳ ແລະ ໂອກາດໃນການສ້າງອາຊີບໃນເຂດເຫຼົ່ານັ້ນ ແມ່ນເປັນກຸນແຈສຳຄັນໃນການຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ຄວາມທຸກຍາກບໍ່ແມ່ນພຽງແຕ່ການຂາດເຂີນເງິນເທົ່ານັ້ນ, ແຕ່ມັນໝາຍເຖິງການຂາດໂອກາດ ແລະ ການເຂົ້າເຖິງຊັບພະຍາກອນຕ່າງໆ. ພາລະກິດຂອງພວກເຮົາໃນມື້ນີ້ແມ່ນເພື່ອສະໜອງເຄື່ອງມື ແລະ ຄວາມຮູ້ໃຫ້ແກ່ຄອບຄົວທີ່ດ້ອຍໂອກາດ, ເພື່ອໃຫ້ພວກເຂົາສາມາດຢືນຢັດດ້ວຍຕົນເອງໄດ້ຢ່າງມີກຽດ ແລະ ຫຼຸດພົ້ນອອກຈາກວົງຈອນຄວາມທຸກຍາກໄດ້ຢ່າງຖາວອນ. ພ້ອມກັນນັ້ນ, ການປົກປ້ອງທາງສັງຄົມກໍເປັນສິ່ງຈຳເປັນ, ມັນຄືຕາໜ່າງຄວາມປອດໄພທີ່ຄ້ຳປະກັນໃຫ້ແກ່ກຸ່ມຄົນທີ່ອ່ອນແອທີ່ສຸດໃນສັງຄົມ, ບໍ່ວ່າຈະເປັນເດັກນ້ອຍ, ຜູ້ສູງອາຍຸ, ຄົນພິການ ແລະ ຜູ້ທີ່ປະເຊີນກັບໄພພິບັດ. ພວກເຮົາຕ້ອງຮັບປະກັນວ່າບໍ່ມີໃຜຖືກປະຖິ້ມໄວ້ທາງຫຼັງ. ລາຍໄດ້ທັງໝົດທີ່ໄດ້ຮັບຈາກການບໍລິຈາກ ແລະ ການສະໜັບສະໜູນໃນຄັ້ງນີ້ ຈະນຳໄປປະກອບສ່ວນໃນໂຄງການພັດທະນາຊົນນະບົດ ແລະ ພັດທະນາວຽກງານປົກປ້ອງທາງສັງຄົມ ໂດຍແນໃສ່ຊ່ວຍເຫຼືອກຸ່ມຄົນທີ່ມີຄວາມອ່ອນແອ, ລວມທັງຜູ້ພິການຂອງສະມາຄົມເພື່ອຄົນພິການ ແລະ ຜູ້ດ້ອຍໂອກາດຢູ່ເຂດຊົນນະບົດ, ເຊິ່ງຈະສ້າງຜົນດີໃນການປັບປຸງຊີວິດການເປັນຢູ່ ແລະ ການໃຊ້ຊີວິດໃນສັງຄົມຢ່າງເທົ່າທຽມຂອງຜູ້ດ້ອຍໂອກາດ ແລະ ຜູ້ພິການ. ໂດຍການສະແດງໃນຄັ້ງນີ້ປະກອບມີ ຟ້ອນພື້ນເມືອງລາວ, ການສະແດງກາຍະສິນ, ສະແດງເຕັ້ນຮ່ວມກັບດົນຕີລູກທົ່ງສາກົນ, ດົນຕີລຳວົງລາວ ແລະ ອີກຫຼາຍລາຍການ, ເຊິ່ງແຕ່ລະລາຍການແມ່ນສ້າງຄວາມເບີກບານມ່ວນຊື່ນໃຫ້ກັບຜູ້ເຂົ້າຮ່ວມຊົມໄດ້ເປັນຢ່າງດີ.